ແນະນຳເດີທຸກຄົນ ລອງເບິ່ງແບບເຮົາແຕ່ງກິນເມນູໃດກໍຕາມ ບໍ່ໃສ່ນ້ຳຕານເບິ່ງ. ຄັນເຮົາລົດນ້ຳຕານໄດ້ເນາະ ພວກເຄື່ອງປຸງປະເພດຕ່າງໆນີ້ນະ ເຮົາກໍຊິລົດໄດ້. ເພາະວ່າຫຍັງ? ຄັນເຮົາບໍ່ໃສ່ນ້ຳຕານ ເຮົາກໍຊິຮູ້ສຶກວ່າເຮົາໃສ່ພວກນີ້ຫຼາຍ ມັນກໍຊິເຄັມເນາະ. ເຮົາກໍຊິໄດ້ລົດພວກນີ້ນຳ ແລ້ວກະມັນຊິເປັນຜົນດີຕໍ່ຮ່າງກາຍຂອງເຮົານຳອີກ. ນັ້ນແຫຼະ ມັນສົ່ງຜົນນະ ຄັນເຮົາລົດອັນໃດອັນໜຶ່ງໄດ້ ໂດຍສະເພາະແມ່ນນ້ຳຕານ. ມາກຽມຕັກເສີບ ກິ່ນນີ້ຖືວ່າຫອມໃຊ້ໄດ້ເລີຍ. ໂອ້ ສອງຫໍ່ ກິນຄົນດຽວໜ້າຈະບໍ່ໝົດ. ເຜື່ອໄວ້ເນາະ ເຜື່ອໄວ້ໃຫ້ນ້ອງ ໃຫ້ພໍ່ໃຫ້ແມ່ຊີມນຳ.